ສະບາຍດີ, ຄລິບນີ້ກໍຊິເວົ້າເຖິງອໍເດີຊຸດນີ້ ເປັນຊຸດທີ່ເຮົາຊິກລົງໄປໃນກຸ່ມ WhatsApp ມື້ເຊົ້າຫັ້ນ. ສຳລັບການເຂົ້າອໍເດີກໍຊິມີປະມານນີ້ເດີ. ຕົວນີ້ເປັນກຣາຟທອງຄຳ M5. ສຳລັບກຣາຟມື້ເຊົ້ານີ້ຈະແມ່ນເປັນຊຸດນີ້ ທີ່ວ່າຖິ້ມໂຕລົງມາຍາວໆຫັ້ນ. ພໍຖິ້ມໂຕລົງມາຍາວໆນີ້ແລ້ວ ເຮົາຍັງບໍ່ຟ້າວເຂົ້າເທື່ອ, ເຮົາຕ້ອງມີແທ່ງ ລໍແທ່ງຄອນເຟີມກ່ອນ ກໍຄືແທ່ງຊຸມນີ້. ພໍມີແທ່ງແຮງຊື້ຂຶ້ນມາແລ້ວ ເຮົາກໍມີແຕ່ລໍໃຫ້ມັນຂຶ້ນມາເຮັດຈຸດສູງສຸດກ່ອນ. ຫຼັງຈາກເຮັດຈຸດສູງສຸດແລ້ວ ກັບໂຕລົງມາ ເຮົາກໍມາເອົາຟີໂບນັດຊີນີ້ມາກາງບາດນີ້, ກາງຈາກປາຍສາຍລຸ່ມຂຶ້ນມາປາຍສາຍເທິງນີ້. ຫຼັງຈາກກາງແລ້ວ ເຮົາກໍມີແຕ່ມາລໍບາຍບາດນີ້. ຈຸດທີ່ເຮົາຊິເຂົ້າບາຍນີ້ແມ່ນລາຄາ 78.6 ນີ້. ຈະເປັນຈຸດນີ້ປະມານລາຄາ 3950 ບ່ອນເຮົາຊິບາຍ. ແຕ່ວ່າມັນກັບລົງມາແລ້ວ ເຮົາມາເຫັນປາຍໄສ້ຕົວນີ້ທອດຂຶ້ນໄປຍາວໆ ແລ້ວເຮົາເບິ່ງຊົງຄືຊິບໍ່ຮອດ ເພາະວ່າມີວອລຸ່ມຕົວນີ້ເກີດຂຶ້ນມາແລ້ວ ວອລຸ່ມແຮງຊື້ນີ້. ພໍກັບລົງມາຮອດລາຄາ 3959 ແລ້ວເຮົາກໍເລີຍມາບາຍຢູ່ຈຸດນີ້ ກໍຊິປະມານນີ້. ສຳລັບຊຸດລຸ່ມນີ້ 3950 ນີ້ກໍຍັງລໍບາຍຄືເກົ່າ, ແຕ່ວ່າຈຸດເທິງເຮົາຈະບາຍໜ້ອຍເອົາ. ມັນກໍເລີຍໄປປະມານນີ້. ແລ້ວເຮົາຈະມາອະທິບາຍໃຫ້ອີກເທື່ອໜຶ່ງເດີ. ລໍໃຫ້ກຣາຟຖິ້ມໂຕລົງມາກ່ອນ, ບໍ່ຟ້າວເຂົ້າບາຍເທື່ອ. ໃຫ້ມີວອລຸ່ມແຮງຊື້ຂຶ້ນມາກ່ອນ, ແລ້ວໄປເຮັດຈຸດສູງສຸດ, ແລ້ວຖິ້ມໂຕລົງມາ. ຫຼັງຈາກຖິ້ມໂຕລົງມາແລ້ວ, ແລ້ວເອົາຟີໂບນັດຊີນີ້ມາກາງ ຈາກປາຍສາຍລຸ່ມມາປາຍສາຍເທິງ. ແລ້ວກໍມາລໍ 78.6 ບ່ອນຊິເຂົ້າບາຍ. ຕໍ່ມາໃຫ້ມາເບິ່ງຕົວນີ້ໃສ່ຕື່ມ ເປັນວອລຸ່ມແຮງຊື້ຂຶ້ນມານີ້ ຫຼືວ່າເບິ່ງຈາກແທ່ງທຽນ. ຫຼັງຈາກນັ້ນເຮົາກໍເຂົ້າບາຍເລີຍ ກໍຊິປະມານນີ້. ສຳລັບໃຜບໍ່ເຂົ້າໃຈຫຍັງກໍສາມາດທັກມາຖາມຕື່ມໄດ້. ເຮົາຈະລົງເບີ WhatsApp ໄວ້ໃຫ້ຢູ່ໃນໜ້າ Facebook ຫັ້ນ. ສຳລັບໃຜຢາກເຂົ້າກຸ່ມແອັບ ກຸ່ມ Facebook ກໍຈະມີລິງຢູ່ໜ້າເຟສເດີ. ກໍຊິປະມານນີ້ສຳລັບອໍເດີຊຸມນີ້. ຂໍຂອບໃຈ.